ຮູ້ຢູ່. ລາວຢູ່ໃສ? ລາວຢູ່ເຮືອນຢູ່ ຢູ່ໃນພຸ້ນ. ເອີ. ແລ້ວລາວຊື່ເອື້ອຍຫຍັງ? ເອື້ອຍມັນນີ. ເອື້ອຍມັນນີ. ສົມມຸດວ່າຜົວຂອງນ້ອງຫັ້ນນະ ເອົາກັບນ້ອງໄປແລ້ວປີໜຶ່ງ ແລ້ວເຂົາເຈົ້າຢາກໄດ້ເມຍຕື່ມ ໃຫ້ເອົາບໍ່? ເອົາເມຍລາວມາຢູ່ນຳກັນໃນເຮືອນນີ້ພໍ່. ມີເນາະ. ຕ້ອງໄດ້ມາຢູ່ນຳດຽວ. ໂອ້ ຢູ່ໃນຮົ້ວເຮືອນດຽວຫັ້ນນະ. ແມ່ນແຫຼະ ຫຼັງດຽວ ກິນເຂົ້າຮ່ວມພາດຽວເລີຍ. ມີບໍ່ຢູ່ບ້ານເຮົານີ້? ມີ. ເມຍນ້ອຍເມຍໃຫຍ່ກໍເຫັນວ່າ ເອີ ເຮົາໃສ່ສະເໝີກັນ. ໂອ້ ຕ້ອງປັນໃຫ້ສະເໝີອີກ. ແມ່ນແຫຼະ. ແມ່ນ. ໂອ້. ມັນຈຶ່ງຢູ່ໄດ້ຮ່ວມກັນ. ສົມມຸດວ່າ ຢູ່ຮ່ວມກັນລະ ບາງເທື່ອເຂົາວ່າ ໂອ້ ເຈົ້າແພງເມຍໃຫຍ່ ຂ້ອຍແພງເມຍນ້ອຍ ລະຜິດກັນນະ. ອໍ ແຕ່ວ່າມັນຕ້ອງ ຄັນຊິວ່າຄົນກໍມີກຳລັງຫາເງິນແດ່ຫັ້ນແຫຼະພີ່ນ້ອງເອີຍ ຈັ່ງສາມາດມີຮອດສອງຄົນໄດ້ເນາະ. ພໍ່ໄດ້ຄິດຢາກມີຢູ່ບໍ່? ຄິດຢາກມີ ແຕ່ວ່າໃຫ້ເມຍແກ່ກ່ອນ. ດຽວໆ ຖາມລູກກ່ອນ ຖາມລູກກ່ອນຫວາ? ບໍ່ໃຫ້ ບໍ່ໃຫ້ເອົາ ບໍ່ໃຫ້ເອົາເນາະ. ໂອ້ຍ ຫຼົບຜິດຊະເລີຍເນາະ. ເອົາ ພີ່ນ້ອງເອີຍ ດຽວຕອນນີ້ບ່າວຕຽງຄຳກຳລັງເດີນທາງໄປບ້ານນ້ຳເດີນ ເມືອງຄຳເກີດ ແຂວງບໍລິຄຳໄຊ. ມື້ນີ້ເອົາລົດໃຫຍ່ໄປເນາະ ຕາມຫາສາວມົງ ບໍ່ຮູ້ວ່າເພິ່ນຊິຢູ່ບ້ານຫຼືບໍ່. ມື້ນີ້ກໍໄປກັບບ່າວສຸກສັນ ສະບາຍດີພີ່ນ້ອງ ໄດ້ຮ່ວມງານກັນອີກຄັ້ງໜຶ່ງ ດົນໆຮ່ວມງານທີ. ທີ່ຈິງມື້ນີ້ເປົ້າໝາຍຂອງພວກເຮົາຫັ້ນ ຕຽມຈະໄປຮ່ວມງານກິນຈຽງຂອງຊົນເຜົ່າມົ້ງເນາະ ແຕ່ວ່າເຮົາຂໍມາຕາມຫາສາວມົ້ງກ່ອນພີ່ນ້ອງເອີຍ. ດຽວທັກທາຍສະບາຍດີເນາະ ຈື່ໄດ້ບໍ່ພີ່ນ້ອງ ຄລິບທີ່ບ່າວຕຽງຄຳພົບສາວມົ້ງຄົນໜຶ່ງທີ່ຢູ່ໃນສົ້ນຂົວ ສົ້ນຂົວນ້ຳກະຕະນະ. ມື້ນີ້ຕາມຫາເພິ່ນ ນຳເຂົ້າໄປຮອດບ້ານເພິ່ນເລີຍ ຊິໄດ້ເຈີຫຼືບໍ່ໄດ້ເຈີ ດຽວລໍລຸ້ນນຳກັນເນາະ. ແມ່ນລະບໍ່ນີ້? ເອີ ແມ່ນແລ້ວ. ໄປ ດຽວເຮົາຂຶ້ນໄປເບິ່ງ ບ້ານມັນຍາວພຸ້ນບໍ່? ແມ່ນ ມີເຜົ່າລຸ່ມ ແລ້ວກໍເຜົ່າມົ້ງ ແລ້ວປົນກັນເລີຍຫວາ? ປົນກັນເລີຍ. ໂອ້ ເຂົາເຈົ້າຢູ່ນຳກັນເລີຍເນາະ. ແຕ່ໂຊນນີ້ຈະເປັນໂຊນຊົນເຜົ່າລາວລຸ່ມ. ການພົນແຂນບໍ່? ໜ້າຈະຍັງບໍ່ຮອດອີກ. ບ້ານນ້ຳເດີນ ນ້ຳເດີນພຸ້ນ. ໂອ້ ຄັນນີ້ຄືຈອດໄວ້ຄັກແທ້. ຈອດບ່ອນໃດບ່ອນໜຶ່ງ ຖາມເພິ່ນກ່ອນເນາະ. ພຸດແຂນມັນຈະຢູ່ເນາະ ຕິດກັບດອກນີ້ ມັນງຽບໜ້ອຍໜຶ່ງເນາະ. ເອີ ຢ້ານເຂົາເຈົ້າໄປບຸນບໍ່ແລ້ວ. ຖາມໄປຂ້າງບໍ່? ຈອດລົງ ລົງ ລົງ ລົງເລີຍ ລົງເລີຍ. ສະບາຍດີ ສະບາຍດີ. ສະບາຍດີແມ່ເຖົ້າ. ເອົ້າ ສາວນ້ອຍນະນີ້ ຫຼານເນາະ. ໂອ້ ຂອບມຸກຂອບໂລຫຼານເອີຍ ຢູ່ດີມີແຮງ. ສາທຸ. ຢ່າເຈັບຢ່າໄຂ້. ຢູ່ກັບຜູ້ໃດແດ່ນີ້ຍາຍ? ຢູ່ນຳລູກຊາຍ. ລູກຊາຍເນາະ. ຊົນເຜົ່າອາເລີແຖວເຮົານີ້ເມີຍເນາະ. ເອີ ແຕ່ເມີຍ ແຕ່ເມີຍເນາະ. ບ້ານແມ່ນຫຍັງທຳອິດ? ເພິ່ນເອີ້ນບ້ານຫຍັງແມ່ເຖົ້າ? ທຳອິດນະ ເຂົາວ່າແກງພະລາດ. ແກງພະລາດເນາະ ດຽວນີ້ເປັນບ້ານນ້ຳເດີນ. ບ້ານນ້ຳເດີນນີ້ຊິມີຢູ່ ມີສາມຄຸ້ມບໍ່? ເອີ. ມີສາມບ້ານໂຮມກັນ. ເອີ ນ້ຳເດີນແທ້. ອໍ ນ້ຳເດີນແທ້ຢູ່ລຸ່ມພຸ້ນ. ແລ້ວອັນບ້ານຍັງຢູ່ຢູ່ຫວາ? ເອີ. ຍັງມີເຮືອນຢູ່ຫວາ? ເອີ ມີຢູ່. ຊົນເຜົ່າຫຍັງບ້ານເກົ່າຫັ້ນ? ມົ້ງບໍ່ ຫຼືວ່າລາວເຮົານີ້? ລາວ. ລາວເຮົານີ້ເນາະ. ລາວສູງຢູ່ກຸ້ມ. ໂອ້ ລາວສູງຢູ່ກຸ້ມພຸ້ນ. ອັນນີ້ແຫຼະເປັນນ້ຳເດີນ. ເອີ. ຍັງມີເຮືອນຄົນຢູ່ເນາະ? ໂອ້ ມີເຈ້ ຫຼາຍຫຼັງ. ເອີ ຍັງຫຼາຍຫຼັງຢູ່. ໂດຍ ມາເອີ້ນເປັນບ້ານນ້ຳເດີນ. ໂອ້ ແຕ່ແພງຂະໜາດພຸ້ນນະ ຫຼານເພິ່ນ. ອັນນັ້ນເດີແມ່ເຖົ້າເດີ ເຈົ້າ ລູກໄປກ່ອນ. ໄປໂຊກດີ. ເອົາ ພີ່ນ້ອງ ນີ້ກໍຄືຄຸ້ມພະລາດ ພະລານບໍ? ແກ້ງພະລາດ ພະລາດ ແກ້ງພະລາດ ບ້ານນ້ຳເດີນ ເມືອງຄຳເກີດ ແຂວງບໍລິຄຳໄຊ ພີ່ນ້ອງ. ມາເລາະເບິ່ງ ມື້ນີ້ມາເລາະເບິ່ງແຖວໆນີ້ເນາະ ດົນກໍບໍ່ໄດ້ມາ ບໍ່ເຄີຍມາຈັກເທື່ອນະ ບ່າວຕຽງກໍເລີຍຕັດສິນໃຈເຂົ້າມາເບິ່ງ. ພໍດີອັນ ຂໍອະນຸຍາດນ້ອງກາເຊຍນະ ເຂົ້າຮົ່ມລະ ເຂົ້າຮົ່ມ. ຈ້າ ໂອ້ ແຊບບໍ່? ເວົ້າລາວເປັນບໍ່? ຮຽນຢູ່ຫ້ອງໃດລະ? ປ.3. ໄປຮຽນເດີລູກເດີ. ຊື່ຫຍັງ? ຊື່ນາງກະຍົວ. ຫຶ? ຊື່ນາງກະຍົວ. ກະຍົວ ນາງກະຍົວ. ນ້ອງເພິ່ນເນາະຫຼານເນາະ. ເຈົ້າກໍໄດ້ຮຽນບໍ່? ຮຽນຢູ່. ຮຽນຢູ່ຫ້ອງໃດລູກ? ມ.2. ມ.2 ແລ້ວ. ເພິ່ນໜ້າຈະຮູ້ກັນໝົດຢູ່ດອກ. ດຽວເອົາຮູບໃຫ້ເພິ່ນເບິ່ງ. ພໍດີຕາມຫາເພິ່ນ ນ້ອງຜູ້ນີ້. ມາເອົານົມ. ເພິ່ນບໍ່ຢ້ານຄົນບາດນີ້. ອ້າຍມາຈາກໃສ? ອ້າຍມາແຕ່ນາກາຍ. ເຄີຍໄດ້ຍິນບໍ່? ໄປທາງພຸ້ນ ທາງແຂວງຄຳມ່ວນ. ໂຮງຮຽນຢູ່ບ້ານເຮົາເລີຍບໍ່ລະ? ບ້ານທົ່ງແສງ. ຢູ່ທົ່ງແສງ. ຢູ່ນ້ຳກະຕະຫວາ? ເຮົາໄປຮຽນຢູ່ນ້ຳກະຕະ. ໂອ້ ຫຼາຍແທ້ໆ ຮູບນີ້ກໍໄດ້. ນີ້ລະ. ສັນຍານໄປກ່ອນ. ນີ້ໆ ຮູ້ບໍ່? ຮູ້ຢູ່. ລາວຢູ່ໃສ? ລາວຢູ່ເຮືອນຢູ່ ຢູ່ໃນພຸ້ນ. ລາວຊື່ເອື້ອຍຫຍັງ? ເອື້ອຍມັນນີ. ເອື້ອຍມັນນີ. ແມ່ນ ມາລີ ມາລີຫວາ? ມານີ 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 ມານີ. ເພິ່ນຢູ່ຢູ່ບໍ່ເນາະ? ແມ່ນເພິ່ນໄປຮຽນ ຢ້ານເພິ່ນໄປອິນບຸນຮຽນ. ເຮືອນເພິ່ນແຖວນີ້ຫວາ? ແຖວພຸ້ນ ແຖວພຸ້ນ ນີ້ ແຖວ ມັນໄດ້ລົງນີ້ບໍ່? ໄດ້. ເຮືອນເພິ່ນລະລົງໄປລຸ່ມຫັ້ນ. ບໍ່ແມ່ນໄປທາງນີ້ຫວາລະ? ບໍ່ ໄປທາງນີ້ໄປບໍ່ໄດ້ລະ. ໄດ້ເບິດແລ້ວບໍ່ຂະໜົມນີ້? ໄປເອົາເບິ່ງ ໄປເອົາຂະໜົມມາຍາຍກ່ອນ. ມາ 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 ມາຍາຍອີກມາ. ຜູ້ໃດແດ່ຍັງບໍ່ໄດ້ມາ. ເອົາ ເອົາ ຕູ້ເປັນບໍ່? ຕູ້ເປັນບໍ່? ໄດ້ບໍ່ລະ ບໍ່ລູກ? ໄດ້ລະ. ໝໍນີ້ ຂອບໃຈ. ເກັ່ງຫຼາຍ. ຂອບໃຈດູ ເປັນບໍ່? ເກັ່ງຫຼາຍ ເກັ່ງຫຼາຍ ບໍ່ຢ້ານເນາະ. ໄປ ຂອບໃຈເດີນ້ອງເດີ. ໄປ ດຽວເຮົາໄປຕາມຫາເພິ່ນອີກຕໍ່ ເພິ່ນວ່າລົງໄປລຸ່ມນີ້ ທາງນີ້ສຸດລະ. ຢູ່ບ້ານນ້ຳເດີນ ນ້ຳເດີນ. ສະບາຍດີ. ໂດຍ ສະບາຍດີ. ຄົນລາວບໍ່ນີ້? ຄົນລາວສູງ. ຄົນລາວສູງ. ໂດຍ. ຄົນລາວສູງງາມຄູ່ຄົນເນາະ. ຊື່ຫຍັງ? ຊື່ຫຍັງລະ? ຊື່ຊາຍ. ຊື່ຊາຍ. ໂດຍ. ອັນນີ້ຮ້ານບໍ່? ຫຶ? ຮ້ານຂາຍເຄື່ອງເຈົ້າບໍ່? ໂດຍ ຂອງອີ່ພໍ່ກັບອີ່ແມ່. ອັນນີ້ອ້າຍຂໍອະນຸຍາດຖາມ ແຕ່ງງານແລ້ວບໍ່? ຍັງ. ຍັງໂສດເນາະ. ຍັງເປັນສາວຢູ່. ຍັງເປັນສາວຢູ່. ໂດຍ. ຈັກປີແລ້ວ? 15 ປີ. 15 ປີ. ໂອ້ ຜິວເຊາະໃສຂະໜາດ. ສາວມົ້ງຕາງາມເນາະ. ໂອ້ ດຽວ ບໍ່ໄດ້ງາມ ຂີ້ຮ້າຍສຸດແລ້ວ. ຂີ້ຮ້າຍສຸດໃນໝູ່ບ້ານແລ້ວ. ອ້າຍຖາມຫາຄົນແດ່ເດີ. ໂດຍ. ອ້າຍຖາມຫາຄົນແດ່ ນີ້ ຄົນໃນຄລິບນີ້ ຮູ້ບໍ່? ຮູ້. ຢູ່ໃສ? ເພື່ອນນ້ອງເອງ. ໝູ່ເຈົ້າ? ໂດຍ. ລາວໄປແລ້ວບໍ່? ລາວໄປບຸນແລ້ວບໍ່? ບໍ່ຮູ້ນະ ມື້ນີ້ບໍ່ໄດ້ຖາມ ລາວຖາມຫາລາວເຮັດຫຍັງ? ອ້າຍຖ່າຍຄລິບລາວນີ້ ຊ່ອງຢູທູບອ້າຍນີ້. ອໍ ອ້າຍຖ່າຍຄລິບແລ້ວ ອ້າຍເຫັນລາວຢູ່ອັນຂົວນ້ຳກະຕະ. ນີ້ແຫຼະແມ່ນບ້ານອັນ ບ້ານເກີດຂອງໜູ. ອ້າຍກໍເລີຍຕາມຫາລາວ ອ້າຍມີບາງສິ່ງບາງຢ່າງທີ່ຈະໃຫ້ລາວ ເພາະວ່າອ້າຍເຄີຍຖ່າຍຄລິບລາວຫັ້ນນະ. ອ້າຍຖ່າຍຄລິບລາວລົງອັນເຟສບຸກກັບຢູທູບແຫຼະ ລາວລະດັງຢູ່ໃນຊ່ອງຂອງອ້າຍຫັ້ນນະ. ອໍ ຫັ້ນຫວາ. ອ້າຍລະຕາມຫາລາວ. ຄົນນັ້ນລາວ ເຮືອນຂອງລາວຈະຢູ່ທາງ ນີ້ ນີ້ ອັນນີ້ຊ່ອງຂອງອ້າຍ. ອ້າຍຖ່າຍຄລິບລາວແຫຼະ ມັນດັງ. ບາງເທື່ອລາວໄປບຸນແລ້ວນະ. ຢູ່ອັນລາວ ເປັນໝູ່ກັນບໍ່? ໂດຍ ເປັນໝູ່ກັນ. ບໍ່ໄດ້ຮຽນນຳກັນ. ອໍ ເພິ່ນຕອນນີ້ເພິ່ນຍັງຮຽນແມ່ນບໍ່? ແມ່ນ. ເພິ່ນໄປຮຽນຕໍ່. ເພິ່ນຮຽນບໍ່? ແຕ່ລາວ ແຕ່ບາງເທື່ອລາວໄປຫຼິ້ນບຸນ. ນ້ອງມີອັນເຟສລາວບໍ່? ມີ ມີ. ລອງໂທລາວເບິ່ງດູ. ໂດຍ. ໃຫ້ຮູ້ໝູ່ເພິ່ນພີ່ນ້ອງ. ໂດຍ. ໂອ້ ໂຊກດີແຮງ ສະບາຍດີ. ດຽວເດ້. ອັນນີ້ບໍ່ພໍ່? ໂດຍ ພໍ່. ໂອ້ ພໍ່ຄື ເບິ່ງ ມາເບິ່ງ ພໍ່ຄືຍັງຫຼໍ່ແທ້. ມາພໍ່ ບໍ່ຄືແນວນີ້ ເປັນຫຍັງ? ຄົນນີ້ແຫຼະ. ເພິ່ນລຸ້ນດຽວບໍ່? ບໍ່ເຂົ້າກ້ອງເລີຍ. ຫຼໍ່ໆ ດຽວນີ້ລະບໍ່ເຂົ້າກ້ອງໃຫ້ລູກສາວແທ້ວະນີ້. ເອົາ ລູກສາວແທ້ບໍ່ແທ້ໄປຕິເລີ. ລູກຈັກຄົນພໍ່? ສີ່ຄົນ. ສີ່ຄົນ ຜູ້ນີ້ຜູ້ທີເທົ່າໃດ? ຜູ້ທີໜຶ່ງ. ລູກສອງຄົນ. ໂດຍ ຜູ້ນີ້. ຕິດຕໍ່ລາວໄດ້ບໍ່? ໄດ້. ລອງຕິດຕໍ່ເບິ່ງດູ. ມາລອງຫາຜູ້ສາວດີກວ່າ. ຜູ້ສາວຕິດໃຈ ສາວບ້ານນ້ຳເດີນ. ແມ່ ຜູ້ສາວຜູ້ໃດຕິດໃຈ ເອົາເປັນເມຍກໍຍັງໄດ້. ນັ້ນ ເອົາເປັນເມຍກໍໄດ້ ພໍ່ເວົ້າ ໃຈກັນລະໄດ້ ເນາະ. ດຽວນີ້ນະເນາະ. ໂດຍ ໂດຍ. ຄົນຈີນ ຄົນຕ່າງປະເທດມາເອົາລາວມັນຍັງໄດ້ເດ້. ແມ່ນ. ພໍໃຈກັນໄດ້. ແມ່ນ. ນີ້ລູກສາວຫຼ້ານະ. ອັນນີ້ລູກສາວຫຼ້າ. ງາມ ໂອ້ຍ ງາມແຫຼະ. ລູກສາວຈັກຄົນພໍ່? ສອງຄົນນີ້ ຜູ້ນີ້ກັບຜູ້ນີ້. ອໍ ແລ້ວມີ ລູກຊາຍລະ. ເຫັນຢູ່ ຜູ້ນັ້ນລະນ້ອງຜູ້ນີ້ບໍ່? ແລ້ວມີອ້າຍ ມີອ້າຍນ້ອງອີກບໍ່? ຜູ້ນີ້ລະເປັນນ້ອງຜູ້ນີ້ລະ ຍັງມີຜູ້ນ້ອງ. ເຈົ້າລູກກົກອະ? ໂດຍ ລູກກົກ. ງາມເປັນຕາແພງດີພີ່ນ້ອງ. ນ້ອງເພິ່ນກຳລັງຕິດຕໍ່ຫາໝູ່ເພິ່ນ. ສົມເຈົ້າຈະເປັນໝູ່ກັນເນາະ ເປັນຕາແພງເບິດທຸກຄົນ. ໂອ້ ເຖົ້າກວ່າໝູ່ແລ້ວ. ເຖົ້າກວ່າໝູ່ແລ້ວ 15 ປີເຖົ້າລະ. ອາຍຸນ້ອຍແຕ່ຄົນມັນເຖົ້າແລ້ວນະ. ບໍ່ເຖົ້າ ສ່ຳນີ້ງາມລະ. ນະ ບ່ອນເດີ່ນຫັ້ນແຫຼະ ບໍ່ສູ້ມີສັນຍານ. ຄັນເພິ່ນໄປບຸນກໍໄດ້ເຫັນເພິ່ນໃສ່ຊຸດມົ້ງໂລດແຫຼະນີ້ເນາະ. ມື້ໃດນ້ອງຈັ່ງໄປຊັ້ນນະ? ວ່າມື້ ຄົນນີ້ແຫຼະ. ຮັລໂຫຼ ກ່ອນຫໍອະ ໝໍເອົາໂຕໄອ້ໜ້ອຍ ໜູຕົ້ນເຖຍກໍ ເອົາໂຕໄອ້ມາລອງໜ້ອຍ ໜູຕົ້ນເຖຍກໍ ໜໍກໍ ຢູ່ບຸນບໍ່? ອ້າຍຊິໄປຫາ. ຢູ່ບຸນນີ້ແຫຼະ ໜໍກໍ ໝໍເອົາໂຕໄອ້ໜໍຕົ້ນເຖຍກໍ ກໍບໍ່ເປົ້າອະ. ໝໍໂຕໄອ້ມາລອງ ຕາມໃດໝົດເງິນໄທ ຂີ່ໂຕກໍເງິນ ແຕ່ກໍໂຕດອນໆ ເງິນສົ່ງອະ. ເອົາໂຕໄອ້ມາລອງຫາ. ມາຕາມຫາຮອດບ້ານເລີຍເດ້ນີ້. ເອົາໂຕໄອ້ມາລອງຫາ. ເຫັນຢູ່ຂົວນ້ຳກະຕະ. ກໍໄປໃຊ້ກູເກີນລູກດອກກໍອະ. ໄປເລີຍ ໃຊ້ກູເກີນລູກດອກກໍ. ນ້ອງເພິ່ນໂທຫາໝູ່. ເບິ່ງດຽວນີ້ໄປ. ໂອ້ ຢູ່ບຸນພຸ້ນນະ. ໂອ້ ພໍດີລະຕາມຫາຮອດບຸນເລີຍ. ໂຕໄອ້ມາລອງ ໜູຕົ້ນເຖຍກໍ ໂຕໄທຂີ່ໂຕກໍ ໜູບໍ່ໄດ້ຊອບໜ້າຕາສວຍ. ນ້ອງມີເບີ ອັນ ເພິ່ນມີເບີວັອດແອັບບໍ່? ມີ. ອ້າຍເອົາເບີວັອດແອັບເພິ່ນມາ. ອ້າຍໄປ ອ້າຍຊິຕິດຕໍ່ຫາ. ໜູຕົ້ນເຖຍກໍ ໜູໝໍຈິໝໍໂລກໍ. ມື້ນີ້ລະ ເຂົາໄອ້ຂວັນຫັ້ນ ແມ່ເຖົ້າຢູ່ນີ້. ມາເອົາເບີວັອດແອັບນ້ອງໄວ້ກ່ອນ ນ້ອງຊາຍ ສາວຊາຍ 15 ປີ. ໂດຍ. ໄດ້ແລ້ວຫວາ? ກໍໝົດລວຍ ກໍຊິ ກໍນີ້ລູກຫຶ ກໍຊິໝົດຢູ່ລູກທ່ານີ້ໂຊເຕືອ. ຈິມາ ແຕ່ຊິກູລູກຕໍ່ ຊິກູລູກຕໍ່ເນີຂ້ານະ ເພິ່ນຈຳເປັນ. ອ້າຍທັກໄປລະ. ເອົາ ພີ່ນ້ອງເອີຍ ດີໃຈທີ່ໄດ້ນ້ອງສາວເພີ່ມອີກຄົນໜຶ່ງ. ອ້າຍລະຊື່ຕຽງຄຳ. ຊື່ຕຽງຄຳ. ຕຽງຄຳ. ອ້າຍເພິ່ນອ້າຍສຸກ ຄົນຫຼັກ 20 ນີ້ກໍ ຢູ່ໜອງປອງ. ແມ່ນ ຢູ່ໜອງປອງ. ຢູ່ໜອງປອງ. ອໍ ຮູ້ຈັກກັນນະ. ອັນນີ້ບ່າວໄຕເມີຍ. ອໍ ດຽວນີ້ເດ້. ອັນນີ້ໄຕໂຍ້ຍ ໄຕລາວ ໄຕໂຍ້ຍ ໄຕຍາວ. ດຽວອ້າຍຖາມແດ່ວ່ານ້ອງ ຕອນນີ້ນ້ອງບໍ່ໄດ້ຮຽນແລ້ວແມ່ນບໍ່? ແມ່ນແລ້ວ ບໍ່ໄດ້ຮຽນລະ. ອອກຫວາ ຕັ້ງອອກຫວາ? ແມ່ນ. ໃຈອອກມາຊ່ວຍພໍ່ກັບແມ່ເຝົ້າຮ້ານແດ່. ອໍ ຊ່ວຍພໍ່ກັບແມ່ເນາະ ເປັນລູກສາວຄົນກົກ ພີ່ນ້ອງເອີຍ. ແມ່ນ. ເປັນລູກສາວກົກ ກໍເລີຍຕ້ອງໄດ້ອອກມາຊ່ອຍພໍ່ຊ່ອຍແມ່ເນາະ. ແມ່ນ. ວ່າຢາກເຫັນເພິ່ນແຕ່ງໂຕແບບເປັນຊຸດມົ້ງເນາະ ຄືຊິແບບ ຄືຊິງາມແຮງຫັ້ນນະ ຫົວໜ້າໃສໆ ຂາວ ໆ. ໂອ້ຍ ໜ້າມັນເປັນສິວແດ່ແບບ ອັນນີ້ເພິ່ນເອີ້ນວ່າສິວຂຶ້ນສາວ. ກໍແມ່ນຢູ່ ສິວງາມ ກໍຄຶ່ງສິວນີ້ແຫຼະ. ໂອ້ ຫຼັງນັ້ນນີ້ເປັນເຮືອນນ້ອງອີກຫວາ? ໂດຍ. ເປັນເຮືອນຄົວບໍ່ ຫຼືເຮືອນຫຍັງ? ເຮືອນນອນນີ້ບໍ່? ເຮືອນໃສ່ເຄື່ອງ ໃສ່ເຄື່ອງນີ້ແຫຼະ. ເຮືອນເກັບເຄື່ອງນີ້ໄວ້ເນາະ. ໂດຍ. ອໍ ເຮັດຫຍັງຊ່ອຍພໍ່ແມ່ແດ່? ໂອ້ ກໍແບບເຝົ້າຮ້ານແຫຼະ. ເຝົ້າຮ້ານສ່ວນຫຼາຍເນາະ. ເຮັດໄຮ່ເຮັດນາຫັ້ນແຫຼະ. ໂອ້ ໄຮ່ກໍເຮັດ. ໂດຍ. ສວນມັນຕົ້ນເດ? ເຮັດ. ໂອ້ ຄົນງາມໆແບບຊີ້ກໍເຮັດສວນຫວາ? ເຮັດກໍ. ໂອ້ ຄືຊົນເຜົ່າມົ້ງເພິ່ນນີ້ກໍຊິມີເທດສະການຫຼັກໆ ກໍຄືງານກິນຈຽງເນາະນ້ອງເນາະ. ແມ່ນແຫຼະ. ງານກິນຈຽງນີ້ຊິຄຶກຄື້ນແຮງເລີຍລະ. ຢູ່ເຮືອນເຮົານີ້ກະເພິ່ນເຮັດໄຫວ້ບໍ່? ໄຫວ້ອັນບັນພະບຸລຸດ ໄຫວ້ອັນ ສ່ວນຫຼາຍເຮົາຍັງເຮັດນຳພໍ່ແມ່. ຍັງເຮັດນຳພໍ່ແມ່. ອໍ ຍັງຂຶ້ນກັບພໍ່ແມ່ຢູ່. ແມ່ ອໍ ວ່າເຮົາຍັງບໍ່ ພໍ່ແມ່ຍັງຢູ່ເດ້. ພໍ່ແມ່ຍັງຢູ່ແຫຼະ ເງິນຍັງຢູ່ນຳພໍ່ແມ່. ຖືວ່າເຮົາ ແບບວ່າພໍ່ແມ່ຍັງຢູ່ ເຮົາກໍໄປໂຮມກັນ. ແມ່ນແຫຼະ. ແບບມີອ້າຍນ້ອງຈັກຄົນກໍແມ່ນໄປໂຮມກັນຢູ່ເຮືອນພໍ່ແມ່ ແລ້ວເຮັດບ່ອນດຽວ. ໂດຍ ແຕ່ເຮືອນທີ່ຢູ່ກໍຫາຢູ່ໂພນແສງຫັ້ນແຫຼະ. ແລ້ວໄປເຮັດຢູ່ພຸ້ນ. ໂດຍ. ອໍ ແຕ່ວ່າຢູ່ນຳພໍ່ແມ່ເຖົ້າກັບພໍ່ເຖົ້າຢູ່ນີ້ແຫຼະ. ບັດນີ້ ບັດນ້ອງອັນແຕ່ງງານເດ ໄດ້ມາເຮັດຢູ່ພີ້ບໍ່? ເຮັດ ຖ້າເຮົາຍັງບໍ່ໄດ້ເອົາເຮືອນຢູ່ນີ້ ໄດ້ເຮັດນຳພໍ່ປູ່ແມ່ຍ່າຢູ່ເຮືອນພຸ້ນແຫຼະ. ໂອ້ ເວົ້າງ່າຍລັກສະນະວ່າເຈົ້າຍັງບໍ່ໄດ້ເອົາເຮືອນ ຍັງຢູ່ນຳພໍ່ປູ່ແມ່ຍ່າ ຍັງເຮັດອີດຄອງເຮັດຜີ ຍັງ ທຸກຢ່າງຄືໄປຂຶ້ນກັບເພິ່ນເບິດເນາະ. ແມ່ນແລ້ວ ຍ້ອນວ່າເຮົາບໍ່ໄດ້ເອົາເຮືອນ ເຮົາບໍ່ໄດ້ເຮັດຜີເອງ. ຜີຍັງໃຫ້ພໍ່ແມ່ຖື ເວົ້າງ່າຍ. ໂດຍ ໂດຍ ໂດຍ. ຄົນລາວກໍຄືກັນ ຄືກັນ ຄືກັນ ຄືກັນ. ແຕ່ວ່າບ່ອນທີ່ຢູ່ໃນເມືອງ ເຂົາເຈົ້າກໍໄປເຊົ່າພັດຕາຄານເບິດແລ້ວເນາະ. ແມ່ນລະ. ແຕ່ວ່າຢູ່ເຂດນອກເຮົານີ້ກໍຍັງເຮັດຢູ່ເຮືອນຢູ່ ຍັງເຮັດຢູ່ເຮືອນຢູ່ເນາະ. ນີ້ຄືວ່າເຫັນເນາະ. ນ້ອງ ຄັນອ້າຍໂພສຄລິບລົງນີ້ ນ້ອງແຊມານີ້ເຫັນເບິດບ້ານແມ່ນບໍ່ນີ້? ໂດຍ ແມ່ນ. ໂອ້ຍ ອ້າຍນ້ອງກັນແຫຼະ. ອ້າຍນ້ອງກັນ. ໂດຍ. ຕອນອ້າຍອັນນ່າໂພສຄລິບຂອງນ້ອງອັນມະນີລົງຫັ້ນນະ. ໂດຍ. ມະນີແຫຼະເນາະ. ໂດຍ ມະນີ. ໂພສຄລິບນ້ອງລົງຫັ້ນ ໂອ້ ຄົນຄອມເມັນຫຼາຍແທ້ໃດ ຄົນຄອມເມັນແບບຄົນແຖບໆນີ້ແຫຼະນະ ທັງຄົນລາວແດ່ ທັງຄົນຫຍັງແດ່ທີ່ວ່າ ສ່ວນຫຼາຍຈະເປັນຄົນລາວສູງ. ເພາະລາວເປັນຕາແພງໜ້າຮັກອີ່ລາວ. ລາວມັກຫຼາຍ ເນາະ. ນ້ອງກໍໜ້າຮັກຄືກັນ ໜ້າຮັກ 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 ໜ້າຮັກແຮງ. ຊື່ຊາຍເນາະ. ໂດຍ. ແຕ່ເປັນຜູ້ຍິງ. ຊື່ຊາຍແຕ່ເປັນຜູ້ຍິງ. ອ້າຍຖາມແນວໜຶ່ງໄດ້ບໍ່? ອ້າຍຖາມໄດ້ບໍ່? ໄດ້. ມັກຜູ້ຍິງຫຼືຜູ້ຊາຍ? ມັກຜູ້ຊາຍ. ມັກຜູ້ຊາຍ. ແຕ່ຊື່ຊາຍ ຊື່ຄົນມົ້ງນະ ຊື່ຄົນມົ້ງແມ່ນຈະຊື່ວ່າ ໄມຕົ້ງ. ໄມ ຮະ? ໄມຕົ້ງ. ໄມຕົ້ງ. ໂດຍ. ແລ້ວມີຄວາມໝາຍບໍ່? ແປວ່າຫຍັງເປັນຄຳລາວ? ບໍ່ມີເນາະເພາະ ບໍ່ ກໍຄືແບບວ່າ ເປັນແບບວ່າທອງນີ້ນະ ທອງແບບທອງນີ້ນະ ທອງ ອັນຊື່ເອົາແຂງໆ ນິດໜຶ່ງນະ ເປັນລູກສາວກົກນະ. ມັນຈະເປັນແມ່ຮ້ານນີ້ແຫຼະ ວ່າຄົນລາວເອີ້ນວ່າໄມ້ທອງ ຫຼືວ່າທອງນີ້ນະ ເວົ້າງ່າຍໆຊະ ແລ້ວລູກສາວກົກເລີຍເອີ້ນ ລູກສາວກົກ ເພິ່ນກໍເລີຍ ຄວາມໝາຍເປັນພາສາລາວກໍຄືເປັນສິ່ງທີ່ມີຄ່າຫັ້ນລະ. ແມ່ນແຫຼະ. ເປັນສິ່ງທີ່ມີຄ່າ ຂອງມີຄ່າຂອງຄອບຄົວ. ແມ່ນແຫຼະ. ໃນພາສາມົ້ງວ່າ ໄມຕົ້ງ. ໄມຕົ້ງ. ໂດຍ. ສ່ວນຫຼາຍຄືເຂົາຈະຂຽນຢູ່ຫັ້ນ ຢູ່ຕົ້ນສຳນວນຄວາມຊາຍໝົດ ຊາຍໝົດ. ເອົາ ມື້ນີ້ແມ່ໄປໃສມື້ນີ້? ມື້ນີ້ອັນແກ່ຂວາງໃຫ້ແມ່ຍ່າລະ ເຂົາຈະໄປຊ່ວຍ. ອໍ ແມ່ ພຸ້ນ ເຫັນບໍ່ ພຸ້ນ ເດ້ ທີມນີ້ແຫຼະ. ໂອ້ ທີມນີ້ແຫຼະ. ທີມນີ້ແຫຼະ. ທີມນີ້ບໍ? ແຊວກັນຢ່າງໃຫຍ່ແຫຼະເນາະ ເອົາຄລິບລົງນີ້ຄືແທັກແຊວກັນຢ່າງໃຫຍ່ເລີຍ. ອ້າຍກໍອ່ານພາສາມົ້ງບໍ່ເປັນຫັ້ນນະ ກໍເລີຍບໍ່ເຂົ້າໃຈປານໃດ ມັນແປບໍ່ໄດ້ເດ້ເນາະ. ຄຳສັບອ້າຍກໍບໍ່ ຄັນຊິເວົ້າແລ້ວກໍ ບໍ່ຮູ້ປານໃດ ບໍ່ຮູ້ເລີຍແຫຼະ. ບໍ່ຮູ້ເລີຍ. ຄືສະເໝີເຂົາຈະຂຽນແບບຄືພາສາອັງກິດຫັ້ນນະ. ຈະຂຽນໄປຕາມຄຳເວົ້າ. ໜູເປັນຄົນມົ້ງເດ້ ໜູບໍ່ຮູ້ພາສາມົ້ງ. ອັນໂຕຂຽນນະບໍ່ຮູ້ແມ່ນບໍ່? ບໍ່ ບໍ່ຮູ້. ເພາະວ່າເຮົາຮຽນ ຂຽນໃຫ້ເຂົາກໍບໍ່ຮູ້ ບໍ່ໄດ້ຮຽນເດ້. ແຕ່ວ່າເວົ້າແຫຼະຮູ້ໝົດເນາະ ວ່າຊັ້ນຊະ. ແຕ່ນ້ອງຄ່ອນຂ້າງເວົ້າແຈ້ງ ເວົ້າແຈ້ງອີ່ຫຼີ. ແມ່ນ ເວົ້າລາວ ເວົ້າລາວ ເວົ້າລາວແຈ້ງ. ທຳມະດາບໍ່ໄດ້ແຈ້ງເທົ່າໃດ. ຄືບາງຄົນນີ້ ອ້າຍໄປສຳພາດນີ້ ເຂົາເຈົ້າຊິປົບ ຍ້ອນວ່າເຂົາເຈົ້າເວົ້າລາວບໍ່ແຈ້ງຫັ້ນນະ. ອໍ ແລະເຂົາເຈົ້າກໍຊິບໍ່ຢາກເວົ້າເນາະ. ນ້ອງຮຽນຈົບແຕ່ ປ.5 ແຕ່ແບບກໍບໍ່ຮູ້ ແບບເວົ້າລາວບໍ່ຄ່ອຍຄ່ອງປານໃດ ກໍປະມານນີ້ແຫຼະ. ຜິວພັນງາມເນາະ ທາງອັນຊົນເຜົ່າ ທຳມະດາ ຊົນເຜົ່າມົ້ງນີ້ ຮູ້ສຶກວ່າຜິວພັນງາມອີ່ຫຼີ. ຈະມີອາກາດມັນໜາວນະ ຢູ່ລາວເຊົານີ້ມັນໜາວແລ້ວ ມັນຈະແບບ ອີ່ຫຍັງກໍ ນີ້ ເວລາອັນອ້າຍຖ່າຍຄລິບເຈົ້າຢູ່ນີ້ນະ ມັນຊິຂຶ້ນກ້ອງແບບຄວາມສະຫວ່າງຫັ້ນນະ. ອໍ ມັນແຈ້ງ ມັນແຈ້ງກວ່າ ອ້າຍຈົນອາຍພຸ້ນແຫຼະ ອາຍຖ່າຍ. ເອົາ ຢູ່ໃສນານ້ອງ ຢູ່ໃສ? ຢູ່ຕັ້ງໄກເລີຍ. ໄກເນາະ. ຢູ່ໄກ. ນ້ຳເດືອນ. ໂອ້ ນ້ອງຊາຍ ຍິນດີໄດ້ຮູ້ຈັກເດີ. ເວົ້າຄືນອີກຄັ້ງ ອ້າຍຊື່ຕຽງຄຳ. ອັນນີ້ໄມສຸກ ໄມສຸກ ໄມຕົງ. ຕຽງຄຳ. ໂດຍ ໄມຕົງ ໄມສຸກ. ເອົາ ໄມກັບໄມໄປຢືນຮຽງກັນເບິ່ງດູ ສອງໄມ. ນີ້ ອ້າຍໄມສຸກຫຼໍ່ບໍ່? ຫຼໍ່ຢູ່ເນາະ. ຫຼໍ່ ຫຼໍ່ ແຕ່ວ່າບໍ່ມີແຟນ ໂສດ. ເສຍຢ່າງດຽວບໍ່ມີແຟນ. ດຽວຫາກໍໄດ້ລະ. ດຽວຫາກໍໄດ້ເນາະ. ມາຫາສາວນ້ຳເດີນໄດ້ບໍ່? ໄດ້. ຖືກໃຈສາວນ້ຳເດີນແລ້ວມາເປັນເຂີຍນ້ຳເດີນ. ໄດ້ ລາວສູງ ລາວຄົນມັນຫຼາຍ ລາວລຸງກໍຫຼາຍ ເນາະ. ໂດຍ ລາວລຸງຈະຢູ່ແທນທີ່ ເພາະອ້າຍມາຫັ້ນແຫຼະ. ອ້າຍສຸກວ່າມັກສາວລາວສູງ ວ່າ ແຕ່ວ່າຢ້ານຄ່າດອງແພງ. ບໍ່ ສາວລາວສູງແຮງຄ່າດອງບໍ່ແພງແຫຼະ. ບໍ່? ອໍ ຄຳ 4-5 ບາດບໍ່? ໂອ້ຍ ບໍ່ ຄຳ 5 ບາດແລ້ວເລີຍ ຫາຢູ່ໃສເນາະ. ເນາະພໍ່. ບໍ່ມີຄຳໃດ ທາງນີ້ບໍ່ມີຄຳ. ເຮົາລະເປັນອັນໃດສະເພາະມີຄ່າດອງ. ໄດ້ກິນຫຍັງ? ກິນໂຕງົວໂຕຄວາຍ? ໂດຍ ໂຕ ອໍ ແລ້ວແຕ່ຕົກລົງກັນ. ໂດຍ ແຕ່ຈະບໍ່ໄດ້ເອົາຄຳ. ແຕ່ບໍ່ເອົາຄຳ. ຜູ້ບ່າວຜູ້ສາວນັດກັນ. ໂດຍ ຖ້າມາກັນ. ເຕັມໃຈວ່າຊິເອົາງົວມາຂ້າກັນແລ້ວແຕ່ ອໍ ເຮົາກໍຖ້າເພິ່ນສະເໝີພາບກັນລະ ເຂົາວ່າ ເຂົາບໍ່ມີລະເອົາງົວມາ ເອົາງົວແລ້ວກໍເອົາໝູມາຂ້າ. ເຮັດຮີດນັ້ນແຫຼະແລ້ວເນາະ ແຕ່ວ່າສິ່ງທີ່ຂາດບໍ່ໄດ້ຄືໂຕໝູແມ່ນບໍ່? ໂຕໝູນີ້ຂາດບໍ່ໄດ້ເລີຍແມ່ນບໍ່? ຕາມຮີດຄອງນີ້. ເອົາງ່າຍລະ ບໍ່ມີບັນຫາປານໃດ ແຕ່ວ່າເອົາໂຕໃຫຍ່ມາຂ້າມາກິນໃຫ້ໄດ້ທີ່ສຸດ. ເຮັດ ຄົນລາວລະຮີດຄອງຕ້ອງມີຫ້າໂຕ ບໍ່ແມ່ນນະ ຄົນລາວ. ແມ່ນໆ ໂອ້ ຢູ່ນຳລົງກັນ ຂຶ້ນກັບຕົກລົງກັນ. ຫັ້ນລະ ເວົ້າງ່າຍລະ ແບບວ່າເຜົ່າກັບເຜົ່າກັນລະ ໝູ່ກັບໝູ່ ເພື່ອນກັບເພື່ອນ ແບບເປັນພີ່ນ້ອງກັນເນາະ ແລ້ວເຮົາເລີຍວ່າ ເຮົາບໍ່ມີ ເຮົາມີສ່ຳນີ້ລະ ເອົາໝູ. ບໍ່ຈຳກັດ ແຕ່ວ່າເບິ່ງຕາມຖານະເຮົານະ ວ່າ ຄັນຜູ້ມີເຂົາຊິເຮັດໃຫຍ່ຄືໃຫຍ່ ເຮົາເປັນຝ່າຍເຂີຍ ເຮົາວ່າ ຂ້ອຍຊິເອົາງົວມາຂ້າ ເອົາຄວາຍມາຂ້າ ບໍ່ມີບັນຫາ. ເບຍບໍ່ຈຳກັດ ເຂົາວ່າຂ້ອຍມີລະຂ້ອຍຊິເຮັດສົມ ຂ້ອຍມີ ເພື່ອກໍແລ້ວແຕ່. ນ້ອງ ຄັນມີຜູ້ບ່າວມາລັກເອົານີ້ໄດ້ບໍ່? ໄດ້ ຍັງບໍ່ທັນມີຜົວຊ້ຳ ໄດ້ຢູ່. ບໍ່ສຸກລັກຊະໄປ ລັກເອົາຂຶ້ນລົດເຮົາເມືອເລີຍໄປ. ບັດພໍ່ໄປຫຼັກຊາວ. ພໍ່ກໍໄປຫຼັກຊາວຢູ່ແລ້ວ ພໍ່ຖາມ. ແຕ່ຖ້າພໍ່ເຕັມໃຈ ແຕ່ຖ້າພໍ່ໄດ້ເຕັມໃຈກັນນະ ບໍ່ຢາກເອົາກັນນະ. ພໍ່ ສົມມຸດວ່າມີ ອັນນີ້ຮີດເກົ່າເນາະ ຮີດເກົ່າຊື່ໆດອກ ຖ້າວ່າມີຜູ້ບ່າວມາລັກໄປແລ້ວນີ້ ໄປຮອດເຮືອນຜູ້ບ່າວແລ້ວນີ້ ກັບຄືນມາເຮືອນເຮົາໄດ້ບໍ່? ໄດ້ ບໍ່ເປັນຫຍັງ ຄັນຍັງບໍ່ພໍໃຈກັນ. ບໍ່ພໍໃຈກັນລະ ຖ້າບໍ່ພໍໃຈກັນນະ ບໍ່ຄືແຕ່ກ່ອນເນາະ. ແມ່ນແຫຼະ. ບໍ່ຄືແຕ່ກ່ອນເນາະ. ແຕ່ກ່ອນ ແຕ່ ສ່ວນຫຼາຍເຂົາເຮັດບໍ່ແມ່ນຮີດ ເຂົາເຮັດແບບວ່າ ເທື່ອນີ້ເຈົ້າລັກເອົາລູກສາວຂ້ອຍແລ້ວ ເທື່ອໜ້າຂ້ອຍຕ້ອງມາລັກເອົາລູກສາວເຈົ້າກໍແລ້ວໄປ. ໂອ້ ກ່ອນນະ. ຖືວ່າຮີດລັກນີ້ ເຮົາເຮັດໃນກໍລະນີໃດ? ສ່ວນຫຼາຍແລ້ວ ແບບວ່າ ຄືເຮົາເວົ້ານີ້ແຫຼະ ມີແຕ່ວ່າເທື່ອນີ້ເຈົ້າເຮັດໃຫ້ຂ້ອຍ ແລ້ວເທື່ອໜ້າຂ້ອຍເຮັດໃຫ້ເຈົ້າ. ມັນກໍບໍ່ເຖິງຂັ້ນວ່າເປັນອີ່ຫຍັງເນາະ ດຽວນີ້ເຊົາບໍ່ແລ້ວເນາະພໍ່ເນາະ. ບໍ່ເຮັດແລ້ວ ອີງຕາມຜູ້ບ່າວຜູ້ສາວ ຄວາມພໍໃຈ ຄວາມພໍໃຈ ວ່າແຕ່ລົມລູກສາວໄດ້ເນາະ. ລວມລູກສາວໄດ້ ລູກສາວພໍໃຈແລ້ວກໍໄດ້ ລູກສາວມັກ ລູກສາວມັກແລ້ວໄດ້ເນາະ. ແມ່ນລະ ແຕ່ວ່າເລື່ອງເຂົາ ຄອບຄົວເຂົາ ໃຈເຂົາ. ຕອນນີ້ເພິ່ນເອົາໄປເຮັດຫຍັງ? ສົ່ງຄືນ. ເພິ່ນເຮັດຫຍັງຢູ່ນີ້? ງານຂວັນ ງານຂວັນ ຄືເຮັດຂວັນ. ໂອ້ ບ່າວນ້ຳເດີນ ຜູ້ບ່າວນ້ຳເດີນ. ໂອ້ ມີແຕ່ຄົນຫຼໍ່ໆວ່າ ຜູ້ບ່າວນ້ຳເດີນ. ດຽວຊິແຊຄລິບນີ້ລົງແລ້ວໄປແຊແດ່ເດີ. ແຊແລ້ວຕິດຕາມພ້ອມເດີ. ນ້ອງສາວເຈົ້າບໍ່ນີ້? ແມ່ນ. ຜູ້ບ່າວບໍ່? ຜູ້ບ່າວບໍ່? ອໍ ນ້າບ່າວ. ໂອ້ຍ ຈັກວ່າຊິຖາມອີ່ຫຍັງ ອັນ ພໍ່ລະເມື່ອກີ້ນີ້ລືມລະ. ຖາມນ້ອງຜູ້ນີ້ ຖາມນ້ອງຊາຍຕື່ມ. ສົມມຸດວ່າມີຄົນມາຂໍນ້ອງໄປແຕ່ງງານແລ້ວເນາະ ຢູ່ກັນປະມານປີໜຶ່ງ ເຂົາເຈົ້າຢາກໄດ້ເມຍເພີ່ມນີ້ໃຫ້ບໍ່? ໃຫ້ເຂົາເຈົ້າເອົາບໍ່? ສົມມຸດວ່າຜົວຂອງນ້ອງຫັ້ນນະ ເອົາກັບນ້ອງໄປແລ້ວປີໜຶ່ງ ແລ້ວເຂົາເຈົ້າຢາກໄດ້ເມຍຕື່ມ ໃຫ້ເອົາບໍ່? ບໍ່ ບໍ່ໃຫ້ເອົາເນາະ. ບໍ່ໃຫ້ເດ້. ຖ້າເຂົາຢາກໄດ້ຫຼາຍຄົນເປັນຫຍັງ? ປະເຮົາກ່ອນ. ແມ່ນ ຕ້ອງເອົາອອກ ຮຽບຮ້ອຍ ເອົາອອກຈາກຊີວິດລາວກ່ອນ ຈຶ່ງໄປເອົາຄົນໃໝ່. ໃຫ້ອອກຈາກຊີວິດນ້ອງຊະກ່ອນເນາະ. ພໍ່ ຢູ່ບ້ານເຮົາມີບໍ່ຄົນອັນເອົາຮອດສອງເມຍນີ້? ມີ ມີຫຼາຍຄົນ. ໂອ້ ຍັງມີຢູ່. ໂດຍ ຄົນລາວຊຸມນີ້ມີຕັ້ງຫຼາຍ. ແຕ່ວ່າມັນກໍຂຶ້ນກັບຄວາມພໍໃຈຂອງຜູ້ເປັນເມຍແມ່ນບໍ່? ແມ່ນ. ອໍ ແຕ່ສ່ວນຫຼາຍຄົນທີ່ຈະເອົາເມຍສອງສາມຄົນນັ້ນ ເຂົາຈະເປັນຄົນລວຍ. ອໍ ເຂົາມີຄົນລວຍ. ໂດຍ ຄົນຫຼໍ່ເອົາໄດ້ບໍ່? ບາງຄົນ ຄົນໜ້າຕາດີ ໂດຍ ເຂົາເອົາໄດ້ ຫຼໍ່ກໍໄດ້ເນາະ. ແຕ່ລ້ຽງເຂົາບໍ່ກຸ້ມ. ແມ່ນ. ແຕ່ສ່ວນຫຼາຍເຂົາຈະບໍ່ເອົາຫຼາຍເທົ່າອັນຄົນທີ່ເຂົາມີເງິນຫຼາຍ. ຄວາມໝາຍຄືຄົນທີ່ມີເງິນ ເຂົາລ້ຽງກຸ້ມຫຼາຍຄົນ. ໂດຍ ໂດຍ. ບໍ່ແມ່ນເນາະ ເອົາມາຫຼາຍໆຄົນ ເອົາໄປເຮັດໄຮ່ນຳກັນ. ບໍ່ໄດ້ແລ້ວເນາະ ບໍ່ມີຜູ້ຢາກເຮັດແລ້ວເນາະ. ແຕ່ບາງຄົນເຂົາກໍເຮັດຄືດຽວ. ແຕ່ສ່ວນຫຼາຍ ອ້າຍຖາມອີ່ຫຼີ ອັນນີ້ໃນຖານະທີ່ນ້ອງເປັນຄົນຊົນເຜົ່າ ແລ້ວກະຢູ່ໄປຫຼັກ 20 ໄປຫຼັກ 20 ໄປຫຼັກ 20. ໂອ້ ເພງນີ້ກຳລັງຮິດ. ກຳລັງຊິໄປຫຼັກ 20 ນີ້ແຫຼະ. ອ້າຍຖາມອີກຢ່າງໜຶ່ງຄື ຍັງມີແທ້ບໍ່ ຄົນເຜົ່າມົ້ງເຮົານີ້ຢູ່ ເອົາເມຍລະມາຢູ່ນຳກັນໃນເຮືອນນີ້ພໍ່? ມີ ມີເນາະ. ອັນນີ້ຕ້ອງໄດ້ຢູ່ນຳດຽວ. ໂອ້ ຢູ່ໃນຮົ້ວເຮືອນດຽວຫັ້ນນະ? ແມ່ນແຫຼະ ຫຼັງດຽວ ກິນເຂົ້າຮ່ວມພາດຽວເລີຍ. ມີບໍ່ຢູ່ບ້ານເຮົານີ້? ມີ. ປ້າດ ໂຕ ຢາກໄປຫາເພິ່ນເດເນາະ ຈັກບາດໜຶ່ງເນາະ. ຢາກໄປເຫັນ ຢາກໄປສຳຜັດເບິ່ງວ່າເພິ່ນຢູ່ກັນ ເພິ່ນຢູ່ນຳກັນແບບໃດ ເພິ່ນບໍ່ຜິດກັນຈັກເທື່ອບໍ່? ກໍຜິດ ກໍຜິດຕາມທຳມະດານີ້ແຫຼະ ແຕ່ແບບວ່າເຮົາເອົາມາຢູ່ນຳດຽວເນາະ ມີນຳດຽວ ກິນນຳດຽວ ນອນຕຽງດຽວ ແລ້ວກໍເຫັນວ່າຂ້ອຍເຮັດຫຍັງ ແມ່ນຫຍັງ ແມ່ນຫຍັງ ນ້ຳໃຊ້ຫຍັງຄືກັນໝົດ ແລ້ວກໍແບບວ່າຖ້າເບິ່ງພາບ ແພງຄົນດຽວຄືກັນ. ແຕ່ວ່າເມຍສອງຄົນກໍຮັກແພງກັນເນາະ. ແລ້ວເຮົາກໍແບ່ງວ່າສະເໝີກັນເດ້ ແນວວ່າເມຍນີ້ກ່ອນເຮົາຊິຈ່າຍເງິນເນາະ ເມຍນີ້ເມຍນ້ອຍເມຍໃຫຍ່ກໍເຫັນວ່າ ເຮົາໃຊ້ສະເໝີກັນ. ໂອ້ໂຫ ຕ້ອງປັນໃຫ້ສະເໝີອີກ. ແມ່ນແຫຼະ. ແມ່ນ. ໂອ້ ມັນຈຶ່ງຢູ່ໄດ້ຮ່ວມກັນ. ສົມມຸດວ່າ ຖ້າບໍ່ຢູ່ຮ່ວມກັນລະ ບາງເທື່ອເຂົາວ່າ ໂອ້ ເຈົ້າແພງເມຍໃຫຍ່ ຂ້ອຍແພງເມຍນ້ອຍ ລະຜິດກັນນະ. ອໍ ແຕ່ວ່າມັນຕ້ອງ ຄັນຊິວ່າຄົນກໍມີກຳລັງຫາເງິນແດ່ຫັ້ນແຫຼະພີ່ນ້ອງເອີຍ ຈັ່ງສາມາດມີຮອດສອງຄົນໄດ້ເນາະ. ພໍ່ໄດ້ຄິດຢາກມີຢູ່ບໍ່? ຄິດຢາກມີ ແຕ່ວ່າໃຫ້ເມຍແກ່ກ່ອນ. ດຽວ ຖາມລູກກ່ອນ ຖາມລູກກ່ອນວ່າ ບໍ່ໃຫ້ ບໍ່ໃຫ້ເອົາ ບໍ່ໃຫ້ເອົາເນາະ. ບໍ່ເຕັມໃຈ ບໍ່ໃຫ້ເອົາ. ນີ້ໆ ຕ້ອງຖາມລູກໃດ໋ ບໍ່ໄດ້ຖາມເມຍໃດ໋. ຊຸມື້ນີ້ ລູກບໍ່ໃຫ້ເອົາລະ ຈະເອົາບໍ່ໄດ້. ຊຸມື້ນີ້ຕ້ອງຖາມລູກໃດ໋. ເອົາ ເພາະວ່າເຮົາກໍຢາກໄດ້ຄວາມຮັກຈາກພໍ່ເຮົາຄົນດຽວເນາະ. ແມ່ຕ້ອງເປັນແມ່ແທ້ໆ ບໍ່ແມ່ນແມ່ແບບມາຈາກ ເອົາ ກໍມັນກໍເປັນບາງຄົນຊື່ໆ ກໍຢາກນ້ອຍລະພີ່ນ້ອງເອີຍ. ນອກຈາກ ບໍ່ວ່າແຕ່ເປັນຄົນເຜົ່າມົ້ງດອກ ຄົນລາວກໍຄືກັນຫັ້ນແຫຼະ. ຄວາມພໍໃຈທີ່ວ່າເຂົາເຈົ້າ ອັນ ມີສອງເມຍສາມເມຍນັ້ນ ມັນກະມີ ແລກໆ ໃຜກໍຮັບບໍ່ໄດ້ຫັ້ນແຫຼະ. ແມ່ນແຫຼະ. ແຕ່ວ່າມັນກໍຝືນຮັບໄປ ເພື່ອຫຍັງ? ກໍເພື່ອໃຫ້ຊີວິດຄອບຄົວຢູ່ນຳກັນໄດ້. ແຕ່ວ່າຍຸກຊຸມື້ນີ້ກໍສ່ວນຫຼາຍກໍຜົວດຽວເມຍດຽວ. ແມ່ນ. ຄືພໍ່ນີ້ກໍຮັກແມ່ແຮງເນາະ. ແມ່ນ. ບໍ່ແມ່ນໄດ້ວ່າແມ່ແກ່ແລ້ວຈັ່ງເອົາຕື່ມເນາະ ບໍ່ເອົາເນາະ. ບໍ່ໃຫ້ເອົາລະ. ຕ້ອງ ເວົ້າງ່າຍໆເນາະ ແມ່ແກ່ເຮົາແກ່ກໍແລ້ວໄປ. ເອີ ກໍແກ່ນຳກັນກໍ ບັດຕອນເປັນສາວກໍເຂົາມອບຄວາມສາວໃຫ້ເຮົາເດ້. ເວົ້າງ່າຍໆເນາະ ຜູ້ໃດຍັງວ່າຖ້າໃຫ້ແກ່ແລ້ວແລ້ວໄປ ຕ່າງຝ່າຍຕ່າງແກ່ແລ້ວ. ຢ່າງໜ້ອຍວ່າເຂົາຍັງງາມຢູ່ ຂ້ອຍກໍຊິເອົາຜົວເພີ່ມເດີ. ແຕ່ວ່າລາວວ່າຖ້າໃຫ້ແກ່ເດ້ ຖ້າໃຫ້ແກ່ໝາຍຄວາມວ່າ ຖ້າໃຫ້ແກ່ແລ້ວກໍແລ້ວໄປ. ຖ້າໃຫ້ແກ່ກໍແລ້ວໄປ. ແມ່ນໆ ເອົາ ເວົ້າມ່ວນ ເວົ້ານົວຫົວມ່ວນ. ແມ່ນແຫຼະ ກໍເຊື່ອຢູ່ດອກ ພໍ່ເພິ່ນເປັນຄົນຕະຫຼົກເຮຮາ ແລ້ວກໍ ເອີ ແມ່ນແຫຼະ ອັດທະຍາໄສດີ. ເວລາເຮົາເວົ້າອີ່ຫຍັງນຳກໍ ໂອ້ ຄັກໆໆ. ໂດຍ. ມື້ໜ້າລູກມາຫຼິ້ນຕື່ມອີກເດີພໍ່ເດີ. ບໍ່ເປັນຫຍັງ ຄັນມີເວລາເນາະ. ເຈົ້າ ເຈົ້າ. ເພາະວ່າອ້າຍກະເຮັດຢູທູບຢູ່ແລ້ວ ເຮັດເຟສບຸກຢູ່ແລ້ວຫັ້ນນະ ອ້າຍກະມີແຕ່ເລາະ. ອ້າຍໄດ້ຍິນຄຳວ່າລາວຢູ່ນ້ຳເດີນ ອ້າຍລະຮູ້ສຶກວ່າ ໂອ້ ຢາກໄປເດ້ໂລດໃດ. ໂອ້ ບ້ານເຮືອນຂອງລາວຈະຢູ່ ເສຍດາຍເນາະ ເພິ່ນຢູ່ຈັ່ງ ອອກກ່ອນແລ້ວ ອອກໄປຫຼິ້ນກ່ອນເນາະ. ອອກໄປຫຼິ້ນກ່ອນ. ພໍດີເຂົາຈັບບຸນກຽງຢູ່ຫຼັກ 20 ເດ້. ແລ້ວດຽວຊິນຳໄປຫານ້ອງເພິ່ນ. ອັນນີ້ກໍຕ້ອງຂໍຂອບໃຈນ້ອງຊາຍເດີ ທີ່ຕ້ອນຮັບຂັບສູ້ ແລ້ວກໍໜ້າຮັກເລີຍພີ່ນ້ອງ ລົມດີໆ ເປັນຕາແພງເນາະ ຄົນກໍໜ້າຮັກ ໜ້າຮັກ ອາຍຸ 15 ປີໜຶ່ງເນາະ ກໍຖືວ່າເປັນສາວນ້ອຍຄົນໜຶ່ງທີ່ນິໄສດີ ຕ້ອນຮັບແຂກເນາະ. ແຕ່ກ່ອນບ່າວຕຽງກໍຄິດວ່າມາບ້ານຊົນເຜົ່າມົ້ງນະ ກໍຄິດຫຼາຍຢ່າງຫັ້ນນະ ຄິດເກງໃຈ ເອີ ເພິ່ນຊິຮັບ ເພິ່ນຊິຕ້ອນຮັບບໍ່ ຫຼືວ່າອີ່ຫຍັງບໍ່ຫັ້ນນະ ບໍ່ກ້ານະ ເພາະ ບໍ່ເປັນຫຍັງ ເອີ ບໍ່ກ້າຫັ້ນນະ. ແຕ່ມາສຳຜັດຕົວຈິງແລ້ວວ່າຊີ້ກະໜ້າຮັກ ນິໄສດີທຸກຄົນເນາະພີ່ນ້ອງເນາະ. ເອີ ຫຼາຍເທື່ອອ້າຍຊິມາເນາະ ມໍເຢເດນຳເດີ. ເອີ ມາ ມີຢູ່ ມໍເຢເດ ເຂົ້າກັບນ້ຳທ່າ. ອໍ ໄດ້ ໂດຍ ຄິດວ່າ ເຂົ້າເຮົາບໍ່ແມ່ນເຂົ້າໜຽວແມ່ນບໍ່? ເອີ ເຂົ້າເຈົ້າ ເອີ ເນາະ ມໍເຢເດ ເອີ ມໍເຢເດໄດ້. ລາວຊິເວົ້າແນວເດີ ແຕ່ເຮົາເອີ້ນວ່າ ເຂົ້າຈານນ້ຳ ເຂົ້າກັບນ້ຳທ່ານີ້ແຫຼະ ເຂົ້າປົມດຽວແລ້ວ. ເອີ ແມ່ນໆ ເອີ ໄດ້ເນາະ. ເອີ ເອົາ ພີ່ນ້ອງກະ ດຽວບ່າວຕຽງຄຳກະຊິໄດ້ຈົບ EP ນີ້ໄວ້ສ່ຳນີ້ກ່ອນເນາະ ກະກັບນ້ອງຊາຍໜ້າຮັກ ໜ້າຮັກ. ດຽວເອົາໄວ້ໂອກາດໜ້າຊິມາຫຼິ້ນນຳນ້ອງຄົນໃໝ່. ຮູ້ສຶກວ່າເຂົ້າມາສຳຜັດກັບວິຖີຊີວິດຂອງເພິ່ນແທ້ໆແລ້ວກະເປັນຄົນທີ່ໜ້າຮັກ ແລ້ວກະຕ້ອນຮັບແຂກຮັບຄົນເນາະ. ກະສ່ວນໃຫຍ່ທີ່ເຮົາໄປເຫັນເຂົາເຈົ້າຢູ່ແຖວຊົນນະບົດອີ່ຫຼີ ເຂົາເຈົ້າເວົ້າພາສາລາວບໍ່ເກັ່ງບໍ່ເປັນ ແລ້ວກະເຂົາເຈົ້າບໍ່ຢາກລົມ ທີ່ປົບເຂົ້າເຮືອນເຂົ້າຫຍັງ ທີ່ບ່າວຕຽງຄຳເຄີຍໄປ ແລ້ວກະຄືເຂົາເຈົ້າເວົ້າພາສາລາວບໍ່ເປັນ ບໍ່ເກັ່ງອີ່ຫຼີເນາະ. ແຕ່ວ່ານ້ອງເພິ່ນໄດ້ເຂົ້າໂຮງຮຽນ ແລ້ວກະຢູ່ໄກຕົວເມືອງແດ່ ກະເລີຍເພິ່ນກະຮັບແຂກຮັບຄົນເນາະ. ເອົາ ຂອບໃຈເດີນ້ອງຊາຍເດີ. ບໍ່ເປັນຫຍັງ ຂອບໃຈ. ໂດຍ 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 ສະບາຍດີ.